ແພງຢູ່ບໍ່ນ້ອງນະ? ນ້ອງຊື່ວ່າແນວໃດ? ເອເດນ ທ້າວ ທີລະພັດ. ທີລະພັດ ອໍ ໃຫຍ່ມາຊິພານ້ອງໄປໂຮງຮຽນບໍ່? ແມ່ນ ຊິໃຫ້ນ້ອງໄປສອນລົດໄຟຟ້າ. ຄັນອັນນ້ອງຢູ່ ປ.ກຽມ ອາເລັກຊິຢູ່ ປ.ໃດ? ປ.5 ປ.5 ອາເລັກຮຽນຢູ່ ປ.ໃດດຽວນີ້? ປ.ກຽມ. ປ.ກຽມ ນັບ 1 ຮອດ 100 ໄດ້ແລ້ວບໍ່? ໄດ້. ນັບ ກ.ໄກ່ ຮອດ ຮ.ເຮືອນ ໄດ້ລະ? ໄດ້ລະ. ຂຽນເດ້? ຂຽນໄດ້ລະ. ພາສາອັງກິດເດ້? A ຮອດ Z ໄດ້ລະ? ໄດ້ລະ. ລອງໄລ່ພໍຟັງເນາະ A B C D. ແຕ່ເຮົາລືມໄປແລ້ວ. ລືມໄປແລ້ວ. One two three ເດ້ ຮອດໃສ? ແຕ່ວ່າເຮົາຍັງບໍ່ທັນໄດ້ຮອດ 100 ໄດ໋. One two three ບໍ່ຮອດ 100 ລືມໄປແລ້ວ. ໃຫຍ່ກ່ອນ. ໃຫຍ່ກ່ອນ. ລາວບັງສູດຮອດບັງໃດ? ບັງຫ້າ. ບໍ່ໄດ້ເບິ່ງປຶ້ມບໍ່? ຈື່ເລີຍບໍ່? ຈື່ເລີຍ. ລອງເລົ່າເບິ່ງບັງຫ້າ. 5 1 5 5 2 ດຽວຄິດກ່ອນ ແປັບໜຶ່ງເດີ. 5 1 5 5 2 10 5 3 15 5 4 20 5 5 25 5 6 30 5 7 35 5 8 40 5 9 45 5 11 50. ໂອ້ ເກັ່ງເນາະ ເກັ່ງຢູ່ບໍ່? ໄປຮຽນນະ ໄດ້ຄະແນນເທົ່າໃດ? ຄູໃຫ້ຄະແນນໄດ້ເທົ່າໃດ? ຕອນນັ້ນໄດ້ໝາກ 8 ເຕັມ 10. 8 ເຕັມ 10. ແລ້ວກໍໄດ້ໝາກ 10 ເຕັມ 10. ມີບໍ່ 10 ເຕັມ 10 ກະ? ມີ. ເພິ່ນເຮັດພິສັງຈັ່ງໄດ້ຮອດ 10 ເຕັມ 10? ອ້າວ ຂຽນເວົ້າ. ຂຽນເອົາບໍ່ ຫຼືແຕ້ມຮູບ? ຂຽນລະ. ຂຽນ ກ.ໄກ່ ຂ.ໄຂ່ ນີ້ບໍ່? ເປັນຫຍັງຄືອ້າປາກ? ອ້າຍຟັງນ້ອງຢູ່ ນ້ອງຟັງອ້າຍຢູ່. ປີໜ້າກໍຂຶ້ນ ປ.1 ເນາະ? ແມ່ນ. ຊິຮຽນຮອດຊິໃດ? ຊິຮຽນຮອດ ມ.ໃດ? ປ.5 ຈົບ ແລ້ວກໍໄປຮຽນນຳເອື້ອຍອ້ຳ. ຢູ່ ມ.1 ຮອດ ມ.7 ບໍ່? ແມ່ນ. ແລ້ວກໍຊິຮຽນໃສຕໍ່? ແລ້ວກໍຮຽນຊີໂນ ແລ້ວກໍສະຫວັນ ວຽງຈັນ. ຊິຮຽນຮອດໃສ? ຮຽນຈົນຈົບບໍ່? ແມ່ນ ຮຽນຢູ່ວຽງຈັນ ແລ້ວກໍຮຽນຈົບ. ແລ້ວຊິອອກມາຫາເງິນຊ່ອຍພໍ່ຕອນໃດ? ໃຫຍ່. ໃຫຍ່ສ່ຳໃດ? ໃຫຍ່ສ່ຳພໍ່ຫັ້ນແຫຼະ. ໃຫຍ່ສ່ຳພໍ່ແມ່ນບໍ່? ບໍ່ແມ່ນ ເຮົາ 10 ປີກ່ອນ 10 ປີກ່ອນ 10 ປີກ່ອນ. 10 ປີໄດ້ຊິຫາເງິນຊ່ອຍພໍ່ແລ້ວບໍ່? ແມ່ນ ມາເບິ່ງ.